ໄປພີ່ນ້ອງ ອອກໄປ. ຄັບ ເສັ້ນທາງຂົວ ຫຼືວ່າສະພານລອຍນ້ຳ ຂ້າມບ້ານເຂົ້າບ້ານ. ໂອ້ ມີແຕ່ນັ້ນບໍ່? ມີເງິນເອົາແລ້ວຫາຄ່າຂົວ. ໂອ້ ໃຊ້ໄດ້ຈັກຄົນຢູ່ນີ້? ສອງ ສາມ ສາມ ໂອ້ ມີຢູ່ ມີຢູ່. ຫາແລງສົດໄດ້ເສັດເລີຍ ຄືນີ້ພະຍານາກໂຜຄືນີ້. ບໍ່ ຢູ່ໃສ? ໄດ້ຍິນເປັນພວກນີ້. ຮະ? ພະຍານາກ. ພະຍານາກພຸ້ນບໍ່ໂຜ? ວ່າຊິອີ່ຫຼີບໍ່? ໄດ້ອ່າງລ້າງຢູ່ໂຜ. ໂອ້ຍ ຫັ້ນບໍ່? ພະຍານາກບໍ່? ນີ້ນະ ຫັ້ນ ບ່ອນຈັ່ງຊັ້ນ ບ້ານແຮງຄົງຊິຖືກເນາະ ນີ້ກາງຄືນເນາະ ລົງມາກາງຄືນ. ຂ້ອຍຢາກຖາມເຈົ້າວ່າແຫຫັ້ນ ແຫເຈົ້ານະ ມີແຕ່ວ່າ ຄັນເຈົ້າມາຊ້ອມຕ້ອງຖືກ. ໂອ້ຍ ຂ້ອຍຈະຊິສະອອນ ນັ່ງເບິ່ງມັນຂຶ້ນນະ. ບໍ່ ຖ້ານີ້ນັ້ນມັນໄດ້ຢູ່ບໍ່ນີ້ ນີ້ ບ້ານແຖວນີ້ມັນບໍ່ມີໄມ້ບໍ່? ຖ້າແຫເຈົ້າສອກພຸ້ນນີ້ ບ້ານລົງໄປ. ບໍ່ມີ ບໍ່ມີ ບໍ່ມີ. ຮະ ມີບໍ່? ບໍ່ມີໄມ້. ຮະ ບໍ່ມີໄມ້ບໍ່? ບໍ່. ໂອ້ ມື້ນີ້ວ່າໃນຂົວເນາະ ໃນເວິງນີ້ບໍ່ມີ. ບໍ່. ເຂດນີ້ບໍ່ມີ ມີແຕ່ວ່າໄອ້ໝ່ອງນີ້ ມັນຊິເປັນຫີນ ຫີນເປັນຊັ້ນແມ່ນໄໝ? ຢ່າໝູກໍຕິ ມັນຊິລົງ ບໍ່ຕິເນາະ. ຕາຍ. ມຸດແຫຼະ. ບໍ່ລົງບໍ່ໄປ. ສອງສາມຄົນ ບ້ານແຮງບໍ່ຢາກມຸດ ຫາມັນຖືໄປໃຫ້ໃຈສຸດ. ໂອ້ຍ ເບິ່ງຕິເບິ່ງ ຕັ້ງແຕ່ 7 ແລ້ວກໍໄປໜ້ອຍ ເນາະ. ໂອ້ຍ ນັ່ງອີຊີມີແຫເນາະ ລໍຖ້າເນາະ. ມີແຫ. ນີ້ ໄປ ມັນຖືກໄປວ່ານີ້ ປອມຂາວເລີຍ ເທົ່າເດີ. ວ່າ ຈະມາກະລີບເທົ່າເດີ. ບ້ານຂອງໃຜເດ້? ຂອງມາກິນລະ ມັນມີເຈົ້າຂອງເຮືອນ. ໂອ້ ກິລາລູກໃຜ ລາວັນບໍ່? ບໍ່ນະ ໄອ້ກິລາວຽກນີ້ເລີຍ. ໄອ້ເສົານີ້ເທໄວ້ອີ່ຫຍັງເສົານີ້? ຮະ? ໂອ້ຍ ເຂົາເຈົ້າວ່າສະລິງ ສະລິງບໍ່? ທຳອິດວ່າສະລິງ ສະລິງໃຊ່ນີ້. ໂອ້ ນີ້ບໍ່ໄດ້ດຶງ. ໂອ້ຍ ດຶງຍິ່ງດີເດ້ ນີ້ນະ ນີ້ ນີ້ເທລົງມານີ້ ຂວ້ຳໄປພຸ້ນ ນີ້ບ່ອນຫັ້ນ ກັບໄປເຈາະເອົາຊ່ຳນັ້ນຫັ້ນ ຝັງເສົານີ້ໄງ. ໂອ້ຍ ຍາມຝົນກໍຍັງທ່ຽວໄດ້. ເຂົາເຈົ້າບໍ່ໄດ້ເປັນຫຍັງ. ພຸ້ນ ຮະ? ແນວໃດ? ບໍ່ໃຫ້ຂ້ອຍປະມູນກໍໄດ້. ຈິງໆ ດຽວ ຮະ? ນີ້ນະ ຮະ? ເຂົາມາເທນີ້ນະ ຄືຂ້ອຍຄິດນະ ໄປເທຢູ່ພານັ້ນ ແນວໃດ? ນີ້ນະ ຫັ້ນຕົວນັ້ນ ບ່ອນເສົາ ບ່ອນນີ້ແຫຼະ ເຫັນບໍ່? ນະ ແນວໃດ? ຫັ້ນ ບ່ອນເສົາຫັ້ນ ເທຊ່ຳສອງເສົາຂຶ້ນໄປສູງໆ ຫັ້ນ ບ່ອນຈັກລຸງໃບບ່ອນນັ້ນກໍເທຂຶ້ນສູງໆ ສອງເສົາເນາະ. ຊິໄປຍາກຫຍັງ ຈອດເຫຼັກໜາໆນະ ກ່າຍວັບໂລດຫັ້ນ ແລ້ວເລີຍ. ຍາມຝົນເດືອນ 10 ຈັກທ່ຽວໄດ້ ແມ່ນບໍ່ລະ? ນີ້ ເຈາະເປັນຮູເປັນຮູຂຶ້ນມາ ເທຂຶ້ນມາສູງໆ ແລ້ວເລີຍ. ຕົວກາງມັນເນາະ. ຕົວກາງກໍເອົາກ່າຍຢູ່ແລ້ວ ເຮັດເປັນເລືອກສະລິງຂຶ້ນ ເວລາຍາມຝົນເຮົາກໍດຶງຂຶ້ນ ໃຫ້ມັນສູງສ່ຳໃດ. ນີ້ມັນເທສູງ ນີ້ ໂອ້ຍ ໄດ້ເຂົ້າບ້ານນີ້ມັນຈັກປີ ເປັນ 100 ປີຢູ່ຄືເກົ່າໄດ້ ຫີນຊິເປັນຫຍັງ? ໂອ້ຍ ຊິເປັນຫຍັງຫີນ? ຍັງ 100 ປີ. ແມ່ນບໍ່ລະ? ນີ້ຫີນແມ່ພວກຢູ່ດຽວ ມັນກໍໄດ້ກິນເລີຍ. ມື້ກ່ອນນີ້ນ້ຳເລັບແຊ່ໆ ເຫັນບໍ່ເລີຍ? ນີ້ເລັບແຊ່. ໂອ້ຍ ກໍພັກກໍຊິ ພັກກ່ອນຊິແລ່ນ ນັ່ງລົງ ຖືອູດ ບັກຂີ້ດື້ບໍ່ນີ້. ຂ້ອຍເກັບສາຍມອງ. ດີແລ້ວ. ຢູ່ໃສລະບໍ່? ໂອ້ຍ ຢ່າປານນີ້ເດ້ ຫຍັບອອກຈາກລົດພຸ້ນເດ້ ລົດເພິ່ນຕ່ຳນີ້ເດີ. ໝໍນະບໍ່ມີເຫື່ອຈັກດີ ໝໍນີ້ກໍເຫື່ອຫຼາຍໆ ໝໍໄປຕາກແດດນະລູກ. ມັນເປັນຈັ່ງຊີ້ບໍ່ ຢາກບໍ່ຫານີ້ແມ່ ເຈົ້າດຽວ. ໂອ້ ລະວັງລົດເດີລູກ. ມາໃສ່ໝວກຫະ. ໜາເຮີ້ຍ. ນີ້ ນີ້ ແມ່ນອາຫານ. ມາແຕ່ໃສ? ຍາມຮ້ອນໃຜກໍຢາກໃສ່ພັດລົມ ຮ້ອນຢູ່. ບໍ່ໄດ້ທ້ອນໃດ ລາວເທົ່າໃດຕອນໄປ. ໂອ້ ຕອນໄປພໍດີ 20,000. ນລາວວ່າກັບມາຊິຫານີ້ເນາະ. ແລ້ວບໍ່ ມັນມຶນ ພຸ້ນນະ ແລ້ວບໍ່ໄດ້ບໍ່ມັນ ມັນຫຼາຍບໍ່ນີ້ ແລ້ວບໍ່ໄດ້ ໄດ້ 3000 ປາຍຄືໄດ້ເນາະ ປີເນາະ ແໝ ລົງເປັນ 4000 ປາຍບໍ່ 4500 ວ່າ ໂອ້ ທະເລບໍ່ແມ່ນຫົວໜ້າໄຫວບໍ່ ແມ່ນ ແມ່ນແລ້ວຫັ້ນ ແມ່ນແລ້ວ ມີວ່າກະຫຼິ້ນໂຕເຫຼືອເກີນ ຊິຍ່າງຂ້າມ ນະ ມັດ ມັດ ມາໃສ່ໝວກ ມັດ ມາໃສ່ໝວກ ຕາຍ ໄປຫາແຕ່ແມ່ຮ້າງແມ່ໝ້າຍເທົ່ານັ້ນແຫຼະ ຊິຍ່າງຂ້າມ ຄາວນີ້ບໍ່ໄດ້ຈັກເທື່ອເນາະ ໂອ້ຍ ຂັບໄປໂລດເດີເຮີ້ຍ ໂອ້ຍ ຊິໂພດຊິເຫຼືອຫຼາຍຫ່າມຶງເອີຍ ເຮີ້ ອອກກຳລັງກາຍແດ່ ດຽວກໍເປັນຫງອຍດອກ ເຈົ້າວ່າເຂົາເປັນລອຍເປັນຫງອຍເປັນ ອີຫຍັງບຸນສິງກິນທ່ານ ບໍ່ໄດ້ໄປກິນເຫຼົ້າເມົາສຸລາເຂົາບໍ່? ໂອ້ຍ ໄປກິນເຂົາ ໄອ້ທຳມະທຳໂມນີ້ ຖືສິນຫ້າພຸ້ນ ເຂົາເຈົ້າຖ້າ 2 ຊົ່ວໂມງແລ້ວ ແລ້ວຕໍ່ໄປຊິພໍສິນຫ້າ ແບບສິນແປດພຸ້ນ ເອົາໄໝ? ເອີ ເອີ ໂອ້ຍ ໂອ້ ປານນັ້ນຍ່າງຂ້າມມາ ໄປຂັບອາວັກມາບາດນີ້. ໂອ້ຍ ອີຫຍັງຊິມີຄວາມສຸກເທົ່າລາວ? ໂອ້ຍ ງົວຄວາຍກໍເຕັມທີ່ຢູ່ ເພິ່ນນະບໍ່? ເອີ ໂອ້ຍ ເຂົາເອີ້ນວ່ານີ້ຄົນເຂົາວ່າມີເງິນແຕ່ບໍ່ມີຄວາມສຸກນີ້ ລຳບາກຕິເນາະ. ລຳບາກ ຮະ ເຮີ້ຍ ຮະ ເຈົ້າບໍ່ໄດ້ຢູ່ໄດ້ເຊົາແລ້ວເຈົ້າຫັ້ນ. ເອົາ ເອີ ຄົນມີເງິນເນາະ. ເອີ ມັນຕ້ອງສະບາຍແມ່ນບໍ່? ຊິສະບາຍຕາຍ ເພາະວ່າພຸ້ນ ກ່ຽວຫຍ້າຕາກແດດຕາກຝົນຢູ່ສະຫຼົບສະຕາຍ. ຕັດຫຍ້າສັກ ໂອ້ຍ ເປັນລົດສອງລົດ. ເຈົ້າບໍ່ທີ່ຫັ້ນນະ ເຫັນບໍ່ລະ? ໄປໃສແຕ່ລະມື້ ຊິເນາະ ງົວ ດຽວຈັກໂຕເຫັນວ່າຂາຍໃຫ້ ອີນັ້ນບໍ່ແມ່ນນະ ຂາຍໃຫ້ບໍ່ ຂາຍໃຫ້ອີໝ້ອຍບໍ່ ໜ້າຕານ ຂາຍໃຫ້ບໍ່? ກິນນ້ຳ ຂາຍໃສກໍຂາຍ. ເອົານ້ຳເພິ່ນ ນີ້ ເຫັນແຕ່ໂພຍເຫັນບໍ່? ໂອ້ ເງິນເດ້ ອັນນີ້ ຫາໂພຍເຫັນບໍ່? ຮະ ເບິ່ງຕິ ເພາະວ່າມັນຊິໄປໂຄກບໍ່ໄປຊັ້ນເນາະ. ໂອ້ ໃຫຍ່ເລີຍເຮີ້ຍ ວັນນີ້ເນາະ. ເຈ້ ເອົາ ໄປ ໄປຂອງເພິ່ນນະ ເອົາ ຊ້ອນສອງພຸ້ນນີ້. ໂອ້ ຮະ ຫາດໂພຍເຫັນເດີ ເຫັນບໍ່? ໂອ້ ອັນນີ້ເຫັນບໍ່? ເອີ ອັນເຫັນນີ້ ເຫັນບໍ່ລະ? ເອີ ອັນນີ້ກຳລັງປູກຂຶ້ນມາ ເຫັນບໍ່? ເອີ ໄປເບິ່ງຕິ. ເອົາ ຫຼີກລົດເພິ່ນ. ຫຍັງນະ? ຄັນ 10,000 ໄປກັບ 20,000. ແສງທອງລູກແມ່. ຫຍັບອອກ ຫຍັບອອກ. ມາງາມແທ້ພໍ່ຄຸນ ມາຫານ້ອງຊິ ມາຫານ້ອງຊິ ເຂົາວ່າລະ ໄປເກັບເງິນຫາມຶງ ໂອ້ຍ ນັ່ງເຊີຍແມ່ເອີຍ. ເອົາ ອັນນີ້ກັບບໍ່ຕ້ອງຈ່າຍ ຕ້ອງກັບກັນນຳ. ເຂົາສາວເຮັດໄດ້ເພິ່ນນີ້ ແສງໜ້າງາມມາໂຊແລ້ວ ປ່ອຍລາວຫາຍ ລາວກໍບໍ່ຫາຍຫຼອກ. ໄປຜູ້ເບິ່ງ ໂອ້ ປາຂຶ້ນ ປາຂຶ້ນ ບົນເຮືອຫະ ປາໃຫຍ່ຂຶ້ນນະ. ຈະໄດ້ລູກໂຕຫັ້ນບໍ່ ບັກນ້ຳບັກ ເອີ ຂີ້ດື້ນະ ກະດື້ຄືກັນນີ້ ເກີດປີດຽວກັນນີ້. ບໍ່ ຮະ ຫ້ວຍ ພຸ້ນວ່າເປືອງນ້ຳແລ້ວເດ້ນີ້. ນ້ຳນີ້ບໍລິສັດເອົາມາໃຫ້ບໍ່ນີ້? ໂອ້ ກໍຊື້ເອົານີ້. ເອີ ຊື້ເງິນຂອງກາງໄປໜ້ອຍ. ຫ້ວຍ ປີໜຶ່ງເສຍຫຼາຍສິບເຕີບແລ້ວຂ້ອຍກໍດີ ຄ່າຂົວກໍເສຍ 300,000 ມັນເສຍແນວອື່ນອີກບໍ່ໄດ້ ເພາະວ່ານີ້ ໂອ້ ເກັບ. ອີຫຍັງຈະໄປເສຍ 300,000? ອ້າວ ຄ່າຂົວເສຍທຸກປີ ປີລະ 300,000 ເດ້ນີ້ ເພາະວ່າເກັບເອົາ ຄ່າທາງ 500,000 ຄ່າຂົວນີ້ 300,000 ພວກບໍ່ຢູ່. ເອີ ເອີ ຈະເອົາເງິນໄປເຮັດຫຍັງແລ້ວ ເພາະວ່າເດ້ ກໍຊິໄປອັນນັ້ນນະເບິ່ງ ໄປບໍລິຫານນີ້ບໍ່? ໂອ້ ຄັນຈະໄປ ແລ້ວກໍຄ່າເຂົາບໍ່ໄດ້ເຮັດນີ້ກໍຂໍອີກ ເບຍຄົນລະລັງອີກ ເນາະ. ເອີ ຊິບອກໃຫ້ເດີ. ເຮັດເບິ່ງ ເອີ ເຮັດໄປ. ເອີ ຕາມພາສາເພາະວ່າແຫຼະ. ເຮັດ ສ້າງສາບ້ານເມືອງເນາະ. ສ້າງສາບ້ານເມືອງ. ເອີ ຜູ້ເຂົາເດັກນ້ອຍໄປຫາເງິນກະບໍ່ວ່າ ເພາະວ່າໂຕນີ້ມັນຮູ້ຈັກເວົ້າເດ້ເດີ ຮູ້ຈັກຂໍເດ້ ບໍ່ຂໍໃຜອ້າຍນ້ອງຕົວເອງເດ້ ມັນກໍບໍ່ຕີມັນແຫຼະ. ຜູ້ໃດລະ? ຮະ ເອົ້າ ເພາະວ່າຂ້າງເຮືອນເຈົ້າແດ່ເຮີ້ຍ. ເອົາແລ້ວ ອີຫຍັງເດ້? ໂອ້ຍ ມັນກໍຄົບຊຸດແຫຼະ. ເອີ ກໍຄົບຊຸດແຫຼະ ກໍ ເອີ ມັນກໍຢູ່ທີ່ເຮົາເອງ. ປະກາດອີຫຍັງເດ້? ເອົາ ພໍ່ແຕ່ງໃນວັດໃນວາເດ້ ປີໃໝ່. ໂອ້ ປີໃໝ່. ເອີ ມາ ປີນີ້ວ່າຊິບວດ ບໍ່ໄດ້ບວດອີກເດ້. ຮະ ບວດ ວ່າຊິບວດ ບໍ່ໄດ້ບວດອີກເດ້. ໃຜບວດ? ບວດພະບວດເຈົ້າເພິ່ນນີ້. ເອົາແລ້ວ ໄອ້ຈົວປອງອັນຊິກແລ້ວຫວາ? ເປັນຄູບາແລ້ວຫວາ? ຊິເປັນຄູບາແລ້ວຫວາ? ໂອ້ຍ ພ້ອມແລ້ວ. ພ້ອມເລີຍເນາະ. ແນ່ ໂອ້ຍ ກໍດີແລ້ວວ່າຊັ້ນ. ດຽວເປັນຄູບາ ເວລາໄປວັດກໍຈະໄດ້ຂໍກິນນ້ຳສົ້ມນ້ຳຫວານ. ສັງເກດຊິໄດ້ດີ. ວ່າ ໂອ້ຍ ເຄີຍບວດມາກ່ອນ ບໍ່ຍາກດອກ. ໂອ້ຍ ໄດ້ແລ້ວ. ໂອ້ ຄືນີ້ລະພຸ້ນ ນາຍວັກ ລຸງໄວຫະ. ໂອ້ ລຸງໄວ ຍັງເຊົ້າເລີຍ. ບໍ່ ນ້ຳມັນນິ່ງຈະບໍ່ ມັນເພື່ອນເນາະ. ແລ້ວກໍອ້າ ແລ້ວກໍອ້າ. ເພື່ອນຍິງ ເພື່ອນໄອ້ແກ່ວັກອີ່ຊັ້ນເນາະ. ມອດເຮັດຂອງເພິ່ນໄດ້ໝົດ. ເພິ່ນໄດ້ຢູ່ວັກອີ່ຊັ້ນ ເອົາໄປນຳເນາະ. ແຕ່ເຮັດໃຫ້ສັງກະບານອ້າເນາະ. ໂອ້ຍ ມັນຊິຫວ່ານທັນ. ບາງທີມັນຂຶ້ນໄດ້ນະ ເຂົາວ່າ. ໄດ້. ແຮ່ເຈົ້ານຳອະ. ແຮ່ມັນແຮ່ນ້ອຍນະ ແຮ່ສີ. ໂອ້ຍ ສີບໍ່ກ່ຽວ ມັນເລິກ. ມັນບໍ່ເລິກ ແຮ່ 6 ສອກນີ້. ໂອ້ຍ ພໍດີ. ໂອ້ ໂອ້ 9 ສອກ. ໄປນັ່ງຢູ່ ມັນຈະຈື່ນໃນແມ່ນ້ຳເພນີ້ດິ. ອ້າຍ ມັນຈື່ນ ເຊື່ອຂ້ອຍບໍ່? ບໍ່ ວ່າຊັ້ນບໍ່? ຈື່ນເບິດແລ້ວນີ້. ອໍ ໂອ້ຍ ທີ່ນີ້ ແຕ່ກີ້ວ່າເລິກໆນີ້. ປານນັ້ນເຂົາຫວ່ານເສີຍນີ້. ເພິ່ນກໍວ່າເລິກກໍສຳຄັນນະ ເພາະວ່າເຮົາອັນນັ້ນມີເຊືອກຫ້າວຢູ່ແລ້ວ. ເອີ ເຊືອກຫ້າວ. ເອີ ເພາະວ່າມັນບໍ່ມີໄມ້ ເທົ່າຂີ້ຄ້ານໝົດ. ບໍ່ເລິກ ບອກວ່າບໍ່ເລິກ. ເອົາແຕ່ວ່າຄືປຸກມາກໍສາມາດ ບາຍແຮ່ຫັ້ນ ຢ່າເປັນແຮ່ເອັນ. ມັນຈະກະຈົມໄວ້ ເຈົ້າບໍ່ລະ? ເອີ ແມ່ນແຫຼະ. ມັນໃຫ້ໄດ້ລົງເຮົາມັນ ກໍຄືນີ້ເຂົາມາຂວດໄປອີກນີ້. ບໍ່ ຕົກໄປອີກຈັ່ງດຽວ. ໂອ້ ເນາະ ກາງຄືນເຂົາຂວດໄປອີກວະນີ້. ດູຫາກິນກໍໄດ້ຂາຍເນາະ. ໂອ້ຍ ໄດ້ຂາຍພ້ອມເດ້. ໂອ້ ສ່ຳນີ້ນະ ສ່ຳນີ້ນະ ນີ້ລົງໄປແກ່ ແກ່ໄປອີກແມ່ນໄປ. ອໍ ແມ່ນບໍ່ລະ? ມື້ນີ້ລູກໃຜຊິ? ຮະ? ລູກໃຜ? ລູກອີແມງ. ໂອ້ ອີແມງຫຼານພໍ່ບ້ານສູນ. ມື້ນີ້ວ່າໄອ້ຕົວກ້ອງນີ້ເນາະ ຕົວຕິດກ້ອງບໍ່? ເອົ້າ ກໍໝໍແນມຜູ້ໜຶ່ງບໍ່ແມ່ນບໍ່? ໃຫ້ພໍ່ບ້ານໃສ່ຄົນອຳນວຍການວາງຜູ້ໜຶ່ງແມ່ນບໍ່? ມາເຝົ້າ. ໃຜ? ປົກກະຕິຕ້ອງສາມເຮືອນບໍ່ ຫຼືສີ່ເຮືອນ? ສາມ. ສາມ ອໍ ສາມເຮືອນທຸກມື້ບໍ່? ເອີ ມື້ນີ້ເຮົາກໍຖືເວນຂ້ອຍມື້ນີ້. ແລ້ວກໍເອົາແລ້ວ ທາງລູກບັກຄຳຍັງບໍ່ທັນມາຕິ? ໂອ້ ໂອ້ ແລ້ວ ແລ້ວ ແລ້ວແລ້ວບໍ່? ແລ້ວແລ້ວ. ເອີ ເຂົາແລ້ວແລ້ວ. ວິດພວກເຈົ້ານີ້ກໍໄປນັ້ນເດ້ບໍ່? ໄປໄກ່ໂຄນ້ອຍບໍ່? ຕ້ອງວ່າເດີ. ມາ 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 ບໍ່ໄດ້ເບິ່ງໃນສະຖິຕິມັນ. ດີກລົດເພິ່ນຫັ້ນ ມາທາງນີ້ ຫຼົບ ດີກລົດມາ. ແລ້ວຊິມາ ໄປລູກເລ່ນລະແລ້ວ. ເອີ ຫຼົບ ເອີ ໃຫ້ມັນມ່ວນມັນດີ. ພໍ່ຢາກເຂົ້າໄປເລີຍ. ບ້ານໃດ ບ້ານເຮົາເອງບໍ່ນີ້? ຊື້ມາໃຫ້ກູຫຼິ້ນນຳເດີ ຊື້ມາໃຫ້ກູ. ນີ້ມັນລົງມາຫວ່ານແຫ ເຊື່ອບໍ່? ນາຍຊື້ມາຝາກກູແດ່ເດີ. ແດດຮ້ອນໆເນາະ. ຊື້ມາຝາກກູແດ່ເດີ. ແຫ 2-3 ພັນ ດຽວກໍສັ່ງມາແຕ່ກຸງເທບແມ່ ແຫມັນ. ໂອ້ ແຫເຜົາເດີ ເຜົາເລິກອີ່ຫຼີຈັ່ງຊັ້ນ. ເອີ. ມາເຜົາແລ້ວ ຄັນວ່າຢາກພີ້ໂລດເນາະ. ເຂົາບໍ່ມີດຸດຫຼອກແຫ. ເອົາມາກໍໄດ້ເດ້. ອີ່ຫຼີ ບໍ່ເຫັນນະ. ກໍແມ່ນ ຕົວນ້ອຍກໍໄດ້ເບິດເນາະ. ມັນເປັນ ສັງເກດໄວ້ເຮືອຕີໂມງຂຶ້ນນະ ມາໝ່ອງນີ້ນ້ຳຮ້ອນໆເດ້. ໂອ້ ແຕ່ວ່າມັນບໍ່ເລິກເນາະ ນ້ຳຮ້ອນມັນບໍ່ເລິກເດ້. ບໍ່ຮ້ອນ ບັດຮ້ອນໝ່ອງວ່າເຢັນ ໂອ້. ມັນຊິເລິກແຕ່ບາງຊ່ວງເນາະ ໃນນີ້ແມ່ນບໍ່ລະ? ເລິກນະ. ເອົາ ຮະ ຄັນນ້ຳ ເອີ ເອົ້າ ເກັບໂຄນ້ອຍບໍ່ໄດ້ເກັບແມ່ນບໍ່? ຫຍິບ. ມັນແດດ ແຕ່ລະກໍຢຽບແກ້ວນະ. ເດີໆ ພວກເຈົ້າເດີ. ໂອ້ຍ ເອົາໄປຫາແຫມາຫວ່ານໄວ້ ຫາແຫມາຫວ່ານກ່ອນ. ແຕ່ຫວ່ານຜູ້ໃດຄ່ຳໆ ຜູ້ໃດ ເວດນີ້ບໍ່ໄດ້ດອກ ຮ້ອນຫຼາຍ. ໂອ້ຍ ໄປຫວ່ານໄວ້ນະ ໄປແລ້ວເຈົ້າກໍໄດ້ກິນລະປາ ເນາະ. ເອີ ບໍ່ ມີແຫເທົ່ານັ້ນ. ໂອ້ ແມ່ນໆໆ ສຸກເນາະ ບໍ່ສຸກລົງເຮີ້ຍ. ຢູ່ເບິດມື້ບໍ່ສຸກ? ຢູ່ເບິດມື້ບໍ່? ໂອເຄ. ໄປຍັງໄປ. ເສັ້ນທາງກັນ. ກົດໄລກົດແຊເດີພີ່ນ້ອງປ້ອງປາຍຄັບ ມາສະບາຍ.